50 ປີແຫ່ງການກໍ່ຕັ້ງ ສປປ ລາວ, ເມືອງພີນ ເສີມສ້າງ ແລະ ກ້າວໄປໜ້າ. ສະບາຍດີ ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຊາວຄ້າຂາຍທົ່ວເມືອງພີນທີ່ຮັກແພງ. ມື້ນີ້ເປັນວັນປະຫວັດສາດທີ່ຍິ່ງໃຫຍ່, ເປັນວັນທີ່ປວງຊົນລາວທັງຊາດພ້ອມກັນສະເຫຼີມສະຫຼອງວັນຄົບຮອບ 50 ປີແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ. ໃນບັນຍາກາດອັນຊົງກຽດນີ້, ການນຳ ແລະ ປະຊາຊົນຊາວເມືອງພີນກໍພ້ອມໃຈກັນຈັດງານສະເຫຼີມສະຫຼອງຢ່າງຄຶກຄື້ນມ່ວນຊື່ນ ເພື່ອຫວນຄືນມູນເຊື້ອແຫ່ງການຕໍ່ສູ້ອັນພິລະອາດຫານຂອງນັກຮົບປະຕິວັດ ແລະ ສ່ອງແສງເຖິງຜົນງານອັນໃຫຍ່ຫຼວງທີ່ພວກເຮົາຍາດມາໄດ້ຕະຫຼອດເຄິ່ງສະຕະວັດທີ່ຜ່ານມາ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະເທດຊາດໄດ້ຖືກປົດປ່ອຍຢ່າງສົມບູນ ແລະ ມີການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ໄຊຊະນະດັ່ງກ່າວ ແມ່ນໝາກຜົນຂອງການເສຍສະຫຼະອັນໃຫຍ່ຫຼວງຂອງບັນດານັກຮົບປະຕິວັດ, ວີລະຊົນ ແລະ ປະຊາຊົນລາວບັນດາເຜົ່າ. ເມືອງພີນຂອງພວກເຮົາ ເຊິ່ງເປັນດິນແດນແຫ່ງປະຫວັດສາດ, ເປັນພື້ນຖານຂອງການປະຕິວັດ, ປະຊາຊົນຊາວເມືອງພີນກໍໄດ້ປະກອບສ່ວນອັນສຳຄັນໃນພາລະກິດປົດປ່ອຍຊາດ. ພວກເຮົາຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ບັນດາພະນັກງານປະຕິວັດ, ນັກຮົບນິລະນາມ ແລະ ພໍ່ແມ່ປະຊາຊົນທີ່ໄດ້ຜ່ານຜ່າຄວາມຫຍຸ້ງຍາກ, ການທົດສອບທີ່ໂຫດຮ້າຍໃນພາລະກິດປະຕິວັດຊາດ ເພື່ອນຳເອົາຄວາມເປັນເອກະລາດ ແລະ ຄວາມຜາສຸກມາສູ່ພວກເຮົາໃນທຸກມື້ນີ້. ຕະຫຼອດໄລຍະ 50 ປີ ພາຍໃຕ້ການຊີ້ນຳນຳພາຂອງພັກລັດ, ເມືອງພີນຂອງພວກເຮົາໄດ້ມີການພັດທະນາຂຶ້ນໃນທຸກດ້ານ ເຊັ່ນ ດ້ານເສດຖະກິດກໍໄດ້ມີການຂະຫຍາຍຕົວຫຼາຍຂຶ້ນ, ມີການພັດທະນາພື້ນຖານໂຄງລ່າງ ເຊັ່ນ ເສັ້ນທາງ, ໄຟຟ້າ ແລະ ນ້ຳປະປາເຂົ້າເຖິງເຂດຊົນນະບົດຫຼາຍຂຶ້ນ. ດ້ານວັດທະນະທຳສັງຄົມ, ໂຮງຮຽນ ແລະ ສຸກສາລາໄດ້ຖືກສ້າງຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ລູກຫຼານຂອງພວກເຮົາມີໂອກາດເຂົ້າເຖິງການສຶກສາຢ່າງທົ່ວເຖິງ ແລະ ປະຊາຊົນມີສຸຂະພາບທີ່ດີຂຶ້ນ. ຄວາມສາມັກຄີປອງດອງລະຫວ່າງເຜົ່າໄດ້ຮັບການເສີມສ້າງ, ວັດທະນະທຳອັນດີງາມຂອງທ້ອງຖິ່ນໄດ້ຮັບການອະນຸລັກ ແລະ ສົ່ງເສີມ. ສັງຄົມມີຄວາມສະຫງົບ ແລະ ປອດໄພ. ປັດຈຸບັນເມືອງພີນຂອງພວກເຮົາ ພາຍໃຕ້ການນຳພາຂອງສະຫາຍ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສະໄໝທີ 12 ກໍໄດ້ນຳພາສ້າງຫຼາຍກິດຈະກຳ ເພື່ອເອກອ້າງ ແລະ ຕ້ອນຮັບວັນສຳຄັນຂອງຊາດ. ສິ່ງທີ່ພົ້ນເດັ່ນປະກອບມີ ສຳເລັດໂຄງການກໍ່ສ້າງ ແລະ ປັບປຸງອາຄານຫ້ອງວ່າການຫຼັງຕ່ຳຂອງເມືອງ ເພື່ອເຮັດໃຫ້ແຕ່ລະຫ້ອງການພາຍໃນເມືອງໄດ້ມີບ່ອນເຮັດວຽກທີ່ສວຍງາມ ແລະ ສະດວກສະບາຍ. ຈາກນັ້ນກໍມີໂຄງການເທເບຕົງຄອນກຣີດພື້ນເດີ່ນຢູ່ຕໍ່ໜ້າສະໂມສອນໃຫຍ່ຂອງເມືອງ. ປັດຈຸບັນແມ່ນສຳເລັດແລ້ວ 100% ຂອງແຜນການທີ່ວາງໄວ້. ຜົນສຳເລັດດັ່ງກ່າວມານັ້ນ ມັນໄດ້ສ່ອງແສງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມສາມັກຄີຂອງຄະນະບໍລິຫານງານພັກເມືອງໃນປັດຈຸບັນ ແລະ ແຜນການໃນຕໍ່ໜ້ານີ້ ກໍຈະໄດ້ມີການປັບປຸງເສັ້ນທາງ, ປັບປຸງແຫຼ່ງທ່ອງທ່ຽວຂອງເມືອງ. ຜົນສຳເລັດທັງໝົດເຫຼົ່ານີ້ ແມ່ນມາຈາກຄວາມພະຍາຍາມຮ່ວມກັນຂອງອຳນາດການປົກຄອງທຸກຂັ້ນ ແລະ ໂດຍສະເພາະແມ່ນພໍ່ແມ່ປະຊາຊົນຊາວເມືອງພີນ ທີ່ໄດ້ເປັນເຈົ້າການໃນການສ້າງສາພັດທະນາບ້ານເກີດເມືອງນອນຂອງຕົນ. ໃນໂອກາດສຳຄັນນີ້, ພວກເຮົາມີຄວາມຕັດສິນໃຈສູງທີ່ຈະສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດໃຫ້ປາກົດຜົນເປັນຈິງ. ໃນຕໍ່ໜ້າເມືອງພີນຂອງພວກເຮົາຈະສຸມໃສ່ ໜຶ່ງ ສືບຕໍ່ພັດທະນາເສດຖະກິດສັງຄົມຕາມທິດຍືນຍົງ ແລະ ສີຂຽວ. ສອງ ຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນເລື້ອຍໆ, ໂດຍສະເພາະການແກ້ໄຂຄວາມທຸກຍາກ. ສາມ ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ເພື່ອໃຫ້ເມືອງພີນເປັນເມືອງແຫ່ງຄວາມສຸກ ແລະ ປອດໄພ. ຂໍໃຫ້ທຸກທ່ານຈົ່ງສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ ແລະ ຮັກລະບອບໃໝ່, ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ແລະ ພ້ອມກັນສ້າງສາພັດທະນາເມືອງພີນໃຫ້ກາຍເປັນເມືອງທີ່ຮັ່ງມີ, ເຂັ້ມແຂງ ແລະ ສີວິໄລຕະຫຼອດໄປ. ຂໍສະແດງຄວາມຂອບໃຈມາຍັງທຸກທ່ານ. ຂໍໃຫ້ງານສະເຫຼີມສະຫຼອງຄັ້ງນີ້ຈົ່ງສຳເລັດຜົນຢ່າງຈົບງາມ. ຂໍໃຫ້ປະເທດຊາດຈົ່ງມີຄວາມວັດທະນາຖາວອນ. ຂໍຂອບໃຈ.